ມີແຕ່ເບກຢ່າງດຽວ ບໍ່ໄດ້ຖີບ ບໍ່ໄດ້ຖີບແລ້ວແມ່ ມັນແນວໃດ ບໍ່ໄປເດ້ນີ້. ທ່ານຜູ້ຊົມ ຕອນນີ້ເຮົາຖ້າພໍ່ເຮົາຊື້ກາເຟຢູ່ເນາະ ດຽວກໍຕັ້ງກ້ອງກ່ອນ ແລ້ວເຮົາຊື້ຂອງຝາກໄປແລ້ວຮຽບຮ້ອຍເນາະ ນີ້ຢາກບອກ ອັນນີ້ຂອງຝາກຂອງເຮົາເນາະ ເຮົາຊື້ມາສອງອັນເນາະ ເຮົາຊື້ມາສອງອັນ ເຮົາຈະເອົາໄປແຈກໝູ່ຢູ່ໃນຫ້ອງເນາະ ແລະ ຖ້າພໍ່ເຮົາຊື້ກາເຟແລ້ວ ເຮົາຈະໄປເກັບເຄື່ອງຂຶ້ນລົດ ແລ້ວກໍໄປສວນສະຕໍເບີຣີກັນເລີຍເນາະ. ຂອງລິຕາຊ້ຳກັນສອງອັນ ແລ້ວປ່ຽນນ້ຳກັນດູ ເຮົາຈະປ່ຽນກັບ ປ່ຽນຕົວໃດ? ຈະໄປຖ່າຍຢູ່ໃນເນາະ ອັນນີ້ມັນແດດໂພດ. ຢູ່ນີ້ມັນຈະສະດວກສະບາຍ ເພາະວ່າມັນຈະມີທັງຮ້ານຂາຍໝວກ ຮ້ານຂາຍຂອງຝາກ ຮ້ານອາຫານເຊົ້າ ແລ້ວກະຮ້ານອາຫານເບຣກຟາສ ແລ້ວກະພວກເຄ້ກ ພວກນ້ຳປັ່ນ ແລ້ວກະກາເຟເນາະ ແລ້ວກະກະແລັບຫຍັງເນາະ ມັນຈະມີຫຼາກຫຼາຍຢ່າງເລີຍເນາະ ຢູ່ນີ້ນະ ແລ້ວມັນກໍຈະມີກິດຈະກຳໃຫ້ຄົບ ວ່າຮ້ານຂາຍກາເຟນະ ມັນຈະປິດປະມານ ເຮົາບໍ່ຮູ້ເວລາປິດຂອງມັນເນາະ ເຮົາຮູ້ແຕ່ເວລາເປີດມັນປະມານເປີດ 7 ໂມງເນາະ ທຸກໆຮ້ານຈະເປີດ 7 ໂມງໝົດເລີຍເນາະ ເຮົາຕື່ນມາແຕ່ 5 ໂມງ ມາເອັກເຊີໄຊ ໃນເມນູມັນຈະມີເນາະ ມັນຈະມີເຄ້ກ ເຫັນບໍ່ ນ້ຳປັ່ນ ກາເຟຢູ່ ເຮົາຕ້ອງໄດ້ໄປສັ່ງ ມັນຈະມີໂອວັນຕິນກາເຟ. ດຽວຈະອອກຈາກສະບາຍດີບັນເລນັ້ນ ດຽວເຮົາຈະໄປຫ້າງເຄື່ອງ ເຮົາເອົາຫີບຫຍັງຂຶ້ນລົດໄປແລ້ວ ແລ້ວດຽວເຮົາຈະໄປຂຶ້ນລົດບາດດຽວເລີຍ ແລ້ວເຮົາກໍຈະໄປເກັບສະຕຣໍເບີຣີກັນເລີຍ. ມາຢູ່ນີ້ມາພັກຜ່ອນໄດ້ເນາະ ຕ່າງແຕ່ວ່າຖ້າໃຜຢູ່ວຽງຈັນເນາະ ຫຼືວ່ານະຄອນຫຼວງວຽງຈັນເນາະ ຈະມາມື້ໜຶ່ງເຕັມໆເລີຍເນາະ ຈະມາຮອດມື້ໜຶ່ງເຕັມໆເລີຍເນາະ. ຂະໜາດພໍ່ເຮົາຊິງລົດມາເນາະ ຍັງມື້ໜຶ່ງເຕັມໆເລີຍເນາະ. ມັນຈະຢູ່ແຂວງຈຳປາສັກ ຕ່າງແຕ່ວ່າມັນຈະອອກມາຈາກຈຳປາສັກເຄິ່ງໜຶ່ງ ລະເຮົາມາເຊົ່າຢູ່ປາກຊ່ອງເນາະ ລະມັນຢູ່ຫຼັກ 33 ເນາະ. ເຮົາຈະໃຫ້ເບິ່ງບັນຍາກາດ ບັນຍາກາດ ສະດວກສະບາຍເລີຍເນາະ. ແລະ ດຽວເຮົາຈະຖ້າພໍ່ ດຽວຈະພາໄປອອກຫຼິ້ນທາງນອກກ່ອນ. ນີ້ ມັນຈະມີອົນຊາໃຫ້ຫຼິ້ນພ້ອມເນາະ ຢູ່ໃສໄປໃສມາມັນກໍຈະມີບ່ອນຫຼິ້ນເນາະ. ນີ້ມັນຈະມີອົນຊາພ້ອມ ແລ້ວຈະໃຫ້ເອື້ອຍເຮົານັ່ງນຳເນາະ ນັ່ງຂອງຝາກເຂົາ. ນີ້ເນາະ ມັນຈະມ່ວນຫຼາຍ ມັນຈະມີແນວຄິດ. ເອີຍ ມືເພິ່ນບັງກ້ອງ. ໃຊ້ກ້ອງເປັນຢູ່. ເອົ້າ ຄົນເຂົາເຫັນມັນມີບ່ອນຫຼິ້ນບັກຫຼາຍໆ. ດຽວຕອນຫຍັງເກາະ ຕອນສວນເຮົາຈະໄປຫຼິ້ນນ້ຳຕົກຕາດເນາະ ເພາະວ່າຕອນຫຍັງເກາະ ເຊົ້າໆມັນຈະອອກໜາວໆແດ່ ແຕ່ວ່າອັນນີ້ເຮົາຮ້ອນແລ້ວເນາະ ແຕ່ວ່າຕອນສວນມັນຈະແບບແດດປອດໂປ່ງ ລະມັນແບບລົງນ້ຳລະຈະເຢັນສົດຊື່ນເນາະ ຖ້າຕອນເຊົ້າມັນຈະໜາວເນາະ ລະກະຢ້ານມັນບໍ່ເປີດເນາະ. ສະນັ້ນເຮົາຈະໄປຫຼິ້ນຕອນສວຍເນາະ ແລ້ວຕອນເຊົ້າເຮົາຈະໄປເກັບສະຕຣໍເບີຣີກ່ອນ. ມື້ອື່ນມາເຮົາກໍຈະເມືອແລ້ວເນາະ.